ເຈົ້າໜ້າທີ່ກຳປູເຈຍຄັ້ງໜຶ່ງ ໄດ້ນຳພາຄະນະທູດຕ່າງປະເທດໄປທ່ຽວຊົມເຂດຊາຍແດນໄທ-ກຳປູເຈຍ. ຈຸດປະສົງຂອງພວກເຂົາແມ່ນເພື່ອຮ້ອງຮຽນວ່າ ທະຫານໄທໄດ້ສ້າງຮົ້ວກັ້ນເຂດແດນລາມເຂົ້າມາໃນດິນແດນຂອງກຳປູເຈຍ. ເພື່ອເພີ່ມຄວາມດຶງດູດ, ພວກເຂົາໄດ້ໃຫ້ຊາວບ້ານ ແລະ ເດັກນ້ອຍໃນທ້ອງຖິ່ນມາຮ່ວມຊີ້ໄປທີ່ເຮືອນຂອງພວກເຂົາ ທີ່ຕອນນີ້ຖືກກັກຂັງຢູ່ຝັ່ງທີ່ຜິດຂອງຮົ້ວໄທ. ແຕ່ທູດຄົນໜຶ່ງໄດ້ສັງເກດເຫັນສິ່ງທີ່ແປກ, ຫຼັກໝາຍຊາຍແດນທີ່ເກົ່າແກ່ຫຼາຍ ເປັນເສົາຫີນ ຕັ້ງຢູ່ໃຈກາງຂອງພື້ນທີ່ຂໍ້ຂັດແຍ່ງ. ດ້ານໜຶ່ງມີເຄື່ອງໝາຍສະຫຍາມຢ່າງຈະແຈ້ງ ແລະ ອີກດ້ານໜຶ່ງແມ່ນກຳປູເຈຍ. ຂໍໂທດ, ທູດໄດ້ຖາມເຈົ້າໜ້າທີ່ກຳປູເຈຍ, ແຕ່ວ່າເສົາຫີນນີ້ແມ່ນຫຍັງ ແລະ ເປັນຫຍັງເຮືອນຂອງປະຊາຊົນຂອງທ່ານຈຶ່ງສ້າງຢູ່ຝັ່ງສະຫຍາມຂອງມັນ? ໃບໜ້າຂອງເຈົ້າໜ້າທີ່ກຳປູເຈຍກາຍເປັນສີແດງຂຶ້ນທັນທີ. ຫຼັງຈາກຄວາມງຽບທີ່ໜ້າອຶດອັດ, ລາວໄດ້ເວົ້າບາງຢ່າງກ່ຽວກັບການບໍ່ຮູ້ວ່າຫີນນັ້ນແມ່ນຫຍັງ ຫຼືວ່າມັນຕັ້ງຢູ່ທີ່ນັ້ນດົນປານໃດແລ້ວ. ຄວາມຈິງແລ້ວ, ຫຼັກໝາຍຊາຍແດນນັ້ນໄດ້ຢູ່ທີ່ນັ້ນມາດົນກວ່າ 100 ປີແລ້ວ. ຊາວບ້ານພຽງແຕ່ສ້າງເຮືອນຂອງພວກເຂົາລາມເຂດແດນຂອງປະເທດຕົນເອງເຂົ້າມາໃນດິນແດນຂອງໄທ ແລະ ຮົ້ວທີ່ທະຫານໄທໄດ້ສ້າງ ມັນຍັງບໍ່ທັນໄປຮອດຫຼັກໝາຍຊາຍແດນທີ່ແທ້ຈິງເທື່ອ.